ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມາຄອງປະທານາທິບໍດີຂອງຝຣັ່ງເສດໄດ້ອອກມາກ່າວຟາດງວງຟາດງາໃສ່ປະເທດຈີນຢ່າງກວ້າງບາງ. ໃນເມື່ອກ່ອນນັ້ນ, ກ່ອນທີ່ມາຄອງຈະເດີນທາງໄປຢ້ຽມຢາມປະເທດຈີນນັ້ນ, ມາຄອງໄດ້ສະແດງກິລິຍາມາລະຍາດຮຽບຮ້ອຍເປັນຢ່າງດີ ແລະ ກໍຍັງມີການໃຫ້ສຳພາດກ່ຽວກັບປະເທດຈີນໃນທິດທາງທີ່ເປັນມິດ ແລະ ເປັນບວກມາໂດຍຕະຫຼອດ. ແຕ່ພໍມາຄອງກັບຈາກການຢ້ຽມຢາມປະເທດຈີນບໍ່ພໍເທົ່າໃດອາທິດຜ່ານມານັ້ນ, ມາຄອງກໍໄດ້ອອກມາໃຫ້ສຳພາດ ແລະ ຟາດງວງຟາດງາໃສ່ປະເທດຈີນວ່າ ປະເທດຈີນນັ້ນໄດ້ຫຼິ້ນສົກກະປົກໃສ່ປະເທດຝຣັ່ງເສດແບບທີ່ບໍ່ສາມາດຮັບໄດ້. ໂດຍມາຄອງໄດ້ກ່າວຫາໃຫ້ປະເທດຈີນວ່າ ປະເທດຈີນໄດ້ເຮັດສົງຄາມໂຄສະນາຊວນເຊື່ອກ່ຽວກັບອຸດສາຫະກຳປ້ອງກັນປະເທດຂອງຝຣັ່ງ. ປະເທດຈີນນັ້ນໄດ້ກ່າວໃສ່ຮ້າຍປ້າຍສີເຄື່ອງບິນສູ້ຮົບທີ່ລ້ຳສະໄໝຂອງຕົນເອງ ເຊັ່ນ ຣາຟາເອລ ເຊິ່ງເປັນເຄື່ອງບິນທີ່ທັນສະໄໝ, ແຕ່ຈີນກັບບອກວ່າເປັນເຄື່ອງບິນທີ່ຕົກກະປ໋ອງແລ້ວ. ຖ້າທຽບຄຸນນະພາບດ້ານຕ່າງໆກັບເຄື່ອງບິນ J-10C ຂອງຈີນແລ້ວ, ຖືວ່າຄຸນນະພາບແມ່ນຂີ້ຮ້າຍຫຼາຍ, ຄຸນນະພາບບໍ່ສົມກັບລາຄາ. ຄວາມຄ່ອງຕົວ ແລະ ຄວາມສາມາດໃນການປະຕິບັດການນັ້ນ ແມ່ນບໍ່ສາມາດສູ້ກັບເຄື່ອງບິນ J-10C ຂອງຈີນໄດ້ແມ້ແຕ່ໜ້ອຍດຽວ. ເມື່ອມາຄອງປະທານາທິບໍດີຂອງຝຣັ່ງເສດຈົ່ມມາຮອດຕອນນີ້ ກໍທັງຮ້ອງທັງໄຫ້ເພາະເຫຼືອໃຈທີ່ຈີນເວົ້າໃຫ້ວ່າເລື່ອງເຄື່ອງບິນຂອງຕົນນັ້ນບໍ່ມີຄຸນນະພາບ ແລະ ສູ້ເຄື່ອງບິນສູ້ຮົບຂອງຈີນກໍບໍ່ໄດ້. ມາຄອງບອກວ່າຈີນນັ້ນຕ້ອງການທຳລາຍພາບພົດ ແລະ ຊື່ສຽງອຸດສາຫະກຳປ້ອງກັນປະເທດຂອງຝຣັ່ງເສດ, ໂດຍສະເພາະແມ່ນເຄື່ອງບິນສູ້ຮົບ. ແລ້ວຈີນນັ້ນກໍຍັງບອກວ່າ ອຸດສາຫະກຳປ້ອງກັນປະເທດຂອງຈີນນັ້ນມີຄຸນນະພາບເໜືອກວ່າອຸດສາຫະກຳປ້ອງກັນປະເທດຂອງຊາດຕາເວັນຕົກໄປແລ້ວ. ສັງເກດໄດ້ຈາກຣາຟາເອລຂອງຝຣັ່ງເສດປະລອງກຳລັງກັບ J-10C ຂອງປະເທດຈີນທີ່ສະໜາມຮົບປາກິສຖານ ອິນເດຍ. ຜົນປາກົດວ່າ ຣາຟາເອລຖືກ J-10 ຂອງຈີນນັ້ນສອຍຕົກລົງແບບບໍ່ເປັນທ່າ. ພໍມາຄອງໃຫ້ສຳພາດກັບສຳນັກຂ່າວຕ່າງໆມາຮອດຕອນນີ້, ມາຄອງທັງໄຫ້ທັງເຫຼືອໃຈ ເພາະເຮັດຈັ່ງໃດຈັ່ງໃດກໍບໍ່ສາມາດເອົາຊະນະເຄື່ອງບິນສູ້ຮົບຈາກປະເທດຈີນໄດ້. ແລະ ຈີນໃນວັນນີ້ກໍບໍ່ແມ່ນຈີນຂີ້ໂລກແຫ່ງເອເຊຍເໝືອນດັ່ງ 70 ຫາ 80 ປີກ່ອນອີກຕໍ່ໄປແລ້ວ, ທ່ານຜູ້ຊົມ. ສະບາຍດີ.